ນະພີ່ນ້ອງເນາະ. ອັນນີ້ຈະເປັນຕົວຢຽບນະພີ່ນ້ອງເນາະ ເຫັນບໍ່? ຕົວຢຽບເນາະ ຢຽບເນາະ. ຈະເປັນຫຼັງທີສາມພີ່ນ້ອງ ເຫັນບໍ່? ບ່າວຄອນໄດ້ໃສ່ຢູ່ນີ້ ເຫັນ ເຫັນ ບ່າວຄອນ ກ່ອນຊິເອົາໃບໄມ້ຖົມນະພີ່ນ້ອງເນາະ ເອົາໃບໄມ້ຖົມພີ່ນ້ອງ. ນີ້ເຮັດປະມານນີ້ກໍໄດ້ພີ່ນ້ອງ ໂຕເຫັນເຂົ້າກໍໄດ້ພີ່ນ້ອງ ໂຕໄກກໍໄດ້ ກະຮອກໜູໄດ້ເບິດ ມັນເຂົ້າເບິດ ມັນຢຽບນີ້ຖືວ່າຖືກໝົດພີ່ນ້ອງ. ເຫັນບໍ່? ພຸ້ນຫຼັງທີສອງ ທີໜຶ່ງ ພຸ້ນທີສອງ ນີ້ທີສາມພີ່ນ້ອງ ເຫັນບໍ່? ໄກ່ປ່າແຮ່ງງ່າຍພີ່ນ້ອງ ມັນຢຽບ ຖືວ່າກັບດັກເລີຍພີ່ນ້ອງ. ເອົາ ດຽວໄປໃສ່ຫຼັງທີສີ່ພີ່ນ້ອງ ເບິ່ງນັ້ນ ຢູ່ນັ້ນເດ້ພີ່ນ້ອງ. ເອົາ ກັບທັກທາຍສະບາຍດີເຊັ່ນເກົ່າເຊັ່ນເຄີຍເນາະ. ຕອນນີ້ມາພົບມາພໍ້ກັບຊ່ອງບ່າວຄອນສະຫວັນໄຊປັນຍາອີກແລ້ວພີ່ນ້ອງ. ກໍບໍ່ມີຫຍັງພີ່ນ້ອງ ຕອນນີ້ເນາະ ບ່າວຄອນຊິໄປໃສ່ ເພາະວ່າຢູ່ປ່າຢູ່ດົງພີ່ນ້ອງ ເພາະວ່າບ່າວຄອນຊິໄປໃສ່ກະລັບໂຕເຫັນນະພີ່ນ້ອງເນາະ. ທີນີ້ ຫຼັງຈາກບ່າວຄອນໃສ່ກະລັບໄກ່ປ່າແລ້ວ ບ່າວຄອນຊິໄປໃສ່ກະລັບໂຕເຫັນນີ້ພີ່ນ້ອງ ເຫັນບໍ່? ເພາະວ່າໄກ່ໃສ່ດັກ ກະລັບໄກ່ປ່າມັນຕ່າງ ແລ້ວກະໄກ່ດັກເຫັນມັນຕ່າງນະພີ່ນ້ອງເນາະ. ດຽວວິທີແບບໃດໄປເບິ່ງນຳກັນເລີຍພີ່ນ້ອງ. ໂຕເຫັນນະພີ່ນ້ອງ ເຫັນບໍ່? ນີ້ ທີ່ຊອບນີ້ພີ່ນ້ອງ ເຫັນບໍ່? ນີ້ ໃສ່ກະລັບໂຕເຫັນເດີພີ່ນ້ອງເດີ ເຫັນບໍ່? ເພາະວ່າບ່າວຄອນຊິໃສ່ຕົ້ນໄມ້ໃຫຍ່ພີ່ນ້ອງ ເພາະວ່າຢ້ານໂຕເຫັນເນາະ ມີໂຕແລ່ນ ໂຕໄກ່ປ່າກໍຖືກພີ່ນ້ອງ ຂຶ້ນໄປນະພີ່ນ້ອງ. ນີ້ເນາະ ບ່າວຄອນໃສ່ເລີຍພີ່ນ້ອງ. ໂອ້ ຍຸງພີ່ນ້ອງ ຍຸງຢູ່ປ່າຫຼາຍເລີຍພີ່ນ້ອງ ຍຸງ. ນີ້ນະພີ່ນ້ອງເນາະ ອັນນີ້ຈະເປັນຕົວຢຽບນະພີ່ນ້ອງເນາະ ເຫັນບໍ່? ຕົວຢຽບເນາະ ຢຽບເນາະ. ຫຼັງຈາກນັ້ນເນາະ ເຮົາກໍຊິໃສ່ຫຼັງທີສອງເນາະ ເຮົາຕ້ອງເຮັດແບບນີ້ເລີຍເນາະ ເຮົາຊິບັງພີ່ນ້ອງ ເຮົາຊິບັງເນາະ. ເອົາທາງໄປພຸ້ນເລີຍເນາະ ເນາະ ເອົາກ່ອນໃສ່ເລີຍ. ກັນທາງເດີພີ່ນ້ອງເດີ ເພາະວ່າຢ້ານໄກ່ປ່າມັນນັ້ນເນາະ ທາງນີ້ເນາະ ເອົາຄອນໃສ່ຫຼັງທີສອງເນາະ ຫຼັງທີສອງເນາະ. ບ່າວຄອນໃສ່ຫຼັງທີສອງພີ່ນ້ອງ. ຄຸມອີກພີ່ນ້ອງ ຄຸມຄືເກົ່ານັ້ນເນາະ. ຫຼັງທີສອງເດີ ບ່າວຄອນໃສ່. ອັນນີ້ຊິເປັນຫຼັງທີສາມພີ່ນ້ອງ ບ່າວຄອນຊິໃສ່ຫຼັງທີສາມພີ່ນ້ອງ ເຫັນບໍ່? ສອງໄດ້ແລ້ວ ທີສາມ. ຈະເປັນຫຼັງທີສາມພີ່ນ້ອງ ເຫັນບໍ່? ບ່າວຄອນຊິໃສ່ນີ້ ເຫັນ ບ່າວຄອນຊິເອົາໃບໄມ້ຖົມນະພີ່ນ້ອງເນາະ ເອົາໃບໄມ້ຖົມພີ່ນ້ອງ. ນີ້ເຮັດປະມານນີ້ກໍໄດ້ພີ່ນ້ອງ ໂຕເຫັນເຂົ້າກໍໄດ້ພີ່ນ້ອງ ໂຕໄກກໍໄດ້ ກະຮອກໜູໄດ້ເບິດ ມັນເຂົ້າເບິດ ມັນຢຽບນີ້ຖືວ່າຖືກໝົດພີ່ນ້ອງ. ເຫັນບໍ່? ພຸ້ນຫຼັງທີສອງ ທີໜຶ່ງ ພຸ້ນທີສອງ ນີ້ທີສາມພີ່ນ້ອງ ເຫັນບໍ່? ໄກ່ປ່າແຮ່ງງ່າຍພີ່ນ້ອງ ມັນຢຽບ ຖືວ່າກັບດັກເລີຍພີ່ນ້ອງ. ເອົາ ດຽວໄປໃສ່ຫຼັງທີສີ່ພີ່ນ້ອງ ເບິ່ງນັ້ນ ຢູ່ນັ້ນເດ້ພີ່ນ້ອງ. ຕອນນີ້ກໍບ່າວຄອນຊິໃສ່ຫຼັງທີສີ່ເນາະ ຫຼັງທີສີ່ພີ່ນ້ອງ. ຊື່ໆເນາະ. ນີ້ ມາທາງສາຍດັງພີໆເດີພີ່ນ້ອງ. ລວດເນາະ ລວດໃຫຍ່ເນາະ. ນີ້ຊິເປັນລັງທີຫ້າແລ້ວພີ່ນ້ອງ ບ່າວຄອນໃສ່ນຳເນາະ ລັງທີຫ້າພີ່ນ້ອງ. ລັງທີຫ້າແລ້ວເນາະ ເຮົາຕ້ອງຄຸມມັນແລ້ວເນາະ ເຫັນບໍ່? ສຽງນົກຫຼາຍເລີຍພີ່ນ້ອງ ເຂດນີ້ພີ່ນ້ອງ. ນີ້ເຫັນບໍ່? ນີ້ ເຮົາກໍຊິມັດຢູ່ຕົ້ນໄມ້ໃຫຍ່ເລີຍພີ່ນ້ອງ ມັດລວດພີ່ນ້ອງ ເພາະວ່າຢ້ານໂຕເຫັນຖືກພີ່ນ້ອງ ເພາະວ່າມັນແຮງໂຕເຫັນ. ສັດປ່າໃດໄປຖືກໝົດພີ່ນ້ອງ ເພາະວ່ານົກຖືກໝົດ ຢຽບໝົດພີ່ນ້ອງ. ເອົາ ຖືວ່າເນາະ ປິດຄລິບພຽງນັ້ນເນາະ ບ່າວຄອນຊິໃສ່ຫົກລັງພີ່ນ້ອງ ເພາະວ່າທາງມັນໄປເນາະ ເພາະວ່າບ່າວຄອນເຫັນທາງມັນເຄຍຫຼາຍເທື່ອນີ້ເນາະ ແມ່ນເນາະ ເຫັນບໍ່? ບ່າວຄອນໃສ່ ເຫັນບໍ່? ບ່າວຄອນຊິທາງ ເຫັນບໍ່? ທາງເປັນທາງມັນ ເຫັນບໍ່? ບ່າວຄອນຊິໃສ່ມາເນາະ ທັງໝົດທັງຫົກລັງພີ່ນ້ອງ ຫົກລັງເນາະ ບ່າວຄອນໃສ່ແລ້ວພີ່ນ້ອງ. ຖືວ່າປິດຄລິບພີ່ນ້ອງເນາະ ເບິ່ງແລ້ວຢ່າລືມກົດໄລກົດແຊພີ່ນ້ອງ ເຫັນບໍ່? ບ່າວຄອນຊິເຮັດເປັນທາງພີ່ນ້ອງ ເຫັນບໍ່? ບ່າວຄອນທາງໂຕນີ້ ເຫັນບໍ່? ພຸ້ນ ຮອດຕົ້ນໄມ້ໃຫຍ່ກີ້ນີ້ພີ່ນ້ອງ. ເອົາ ຖືວ່າປິດຄລິບພີ່ນ້ອງ ບາຍບາຍພີ່ນ້ອງ. ເບິ່ງແລ້ວຢ່າລືມກົດໄລກົດແຊເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປເດີພີ່ນ້ອງເດີ. ບາຍບາຍພີ່ນ້ອງ.